ບາຍດີພີ່ນ້ອງທຸກໆຄົນ. ມື້ນີ້ເຮົາຊິມາກິນຕົ້ມໝີ່ນຳກັນເນາະ. ນີ້ຕົ້ມໝີ່ ມື້ນີ້ໄດ້ຂາໄກ່ມາສອງໄກ່ ຂາບັກໃຫຍ່ມື້ນີ້. ເຫັນບໍ່ພີ່ນ້ອງ ບໍ່ເຫຼື້ອມປານໃດຕິເນາະ. ຄັກສຸດ. ມາເດີ ໃຜຊິມາກິນນຳກັນນະ ຕົ້ມໝີ່. ຕອນນີ້ກໍອາກາດຕອນຄ້າຍໆແລງ ດີເລີກຈາກບ່ອນເຮັດວຽກມາແລ້ວກໍບໍ່ໄດ້ເຂົ້າຕະຫຼາດ ເພາະຊ່ວງນີ້ກໍພະຍາດໂຄວິດຫຼາຍ ບໍ່ກ້າເຂົ້າໄປໃນຕະຫຼາດພີ່ນ້ອງເນາະ. ພໍດີໄດ້ຕົ້ມໝີ່ກິນກ່ອນມື້ນີ້ນະ. ນີ້ ໝີ່ໄວໆ ໂອ້ ຄັກພີ່ນ້ອງເອີຍ ແຊບໆ. ມາ ບໍ່ເວົ້າຫຼາຍ ມີລູກຊີ້ນອີກ. ນີ້ມີຜັກກັບ ຜັກ ແຕ່ເຂົາເອີ້ນຜັກນີ້ແຫຼະ ຜັກໃຫຍ່ໆ ຜັກເຊນາຣີບໍ ຜັກ. ຫອມບົວ. ກໍເຮັດຄລິບໃໝ່ພີ່ນ້ອງເອີຍ ບໍ່ທັນໄດ້ມີໄມ ຕ້ອງຂໍໂທດຂໍອະໄພນຳເດີ ຄັນວ່າສຽງຄ່ອຍ ຍັງບໍ່ທັນໄດ້ໄປຊື້ໄມເທື່ອ. ຜັກຕົ້ມໝີ່ກໍໄດ້. ຊ່ວງນີ້ກໍວຽກຫຼາຍພີ່ນ້ອງເອີຍ ຢູ່ຫ້ອງການ ຢູ່ໂຮງລາໂຮງການກໍ ບ່ອນທຳງານ ບໍ່ມີເວລາເຮົາຊິໄປທາງໃດ. ນີ້ພີ່ນ້ອງ ຂາໄກ່ ຂາໃຫຍ່ມື້ນີ້ ໄດ້ຂາໄກ່ມາສອງຂາ ໂຕມັນແມ່ນໃຫ້ນ້ອງເຂົາກິນລະ ໂຕມັນ ໄດ້ແຕ່ສອງຂາມາ. ໂອ້ ຍັງບໍ່ທັນເປື່ອຍດີປານໃດ. ຂໍໂທດເດີພີ່ນ້ອງເດີ ຂາໃຫຍ່ຫຼາຍ. ຂາດຽວກໍອີ່ມແລ້ວພີ່ນ້ອງ ຂາໃຫຍ່. ກ່ໂຕນີ້ຕ້ອງປະມານ 2 ຂວບແລ້ວ 2 ປີແລ້ວພີ່ນ້ອງ 2-3 ປີແລ້ວ ໄກ່ໂຕນີ້ ເປັນໄກ່ລ້ຽງໄວ້ຢູ່ຄອກຫັ້ນ ໄກ່ແມ່ພັນ. ຄິດວ່າຊິຫຍາບປານນີ້. ຕິດສົບຕິດປາກພີ່ນ້ອງ ຕ້ອງຂໍໂທດນຳ. ຂານີ້ກໍຊິກິນບໍ່ເບິດລະ ຂານີ້. ຄັກໆ ພີ່ນ້ອງ ຕົ້ມໝີ່ກັນ. ຕໍ່ໄປກໍຂໍຝາກນຳເພື່ອນໆ ທຸກຄົນ ນຳພີ່ນ້ອງ ຝາກຕິດຕາມ ຝາກກົດໄລ ກົດແຊ ຝາກກົດຊັບສະໄຄຣບ໌ໃຫ້ບ່າວອາບ ເພື່ອໃຫ້ບ່າວອາບມີກຳລັງໃຈເຮັດຄລິບ ຫຼືວ່າອາຫານແຊບໆ ຕໍ່ໆ ໄປມາໃຫ້ພີ່ນ້ອງໄດ້ຮັບຊົມຮັບເບິ່ງນຳກັນ. ເອົາເທົ່ານີ້ກ່ອນມື້ນີ້ນະພີ່ນ້ອງ. ຄລິບໜ້າດຽວຊິມີເມນູດີໆ ມາໃຫ້ພີ່ນ້ອງເບິ່ງ ແຊບໆ ໃຫ້ພີ່ນ້ອງ. ເອົາ ສະບາຍດີ.